ໄລຍະກຳນົດປູກຕົ້ນໄມ້ຕົ້ນລະດູຝົນ, ທ່ານ ບຸນໂຈມ ອຸບົນປະເສີດ ເລຂາພັກແຂວງສະຫວັນນະເຂດ ຮ່ວມປູກຕົ້ນໄມ້ປະເພດຕົ້ນໄຮ, ຕົ້ນໄຊ ແລະ ຕົ້ນຄໍ້ ທີ່ເດີ່ນວັດຈັນທະສາໂລ ບ້ານໜອງລຳຈັນ ເມືອງຈຳພອນ ໃນຊ່ວງລະດູຝົນຂອງປີ 2026 ນີ້, ເຊິ່ງຖືກຖືວ່າເປັນໄລຍະທີ່ເໝາະສົມທີ່ສຸດສຳລັບການປູກຕົ້ນໄມ້, ນັບແຕ່ເດືອນພຶດສະພາຈົນເຖິງຕົ້ນເດືອນມິຖຸນາ. ສະນັ້ນ, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດ ໄດ້ສະແດງໃຫ້ເຫັນເຖິງວິໄສທັດ ແລະ ຄວາມຮັບຜິດຊອບຕໍ່ສະພາບແວດລ້ອມ ໂດຍການສົ່ງເສີມ ແລະ ຊຸກຍູ້ການປູກຕົ້ນໄມ້ຢ່າງຕໍ່ເນື່ອງ, ທັງປູກຕົ້ນໄມ້ທີ່ໃຫຍ່ແລ້ວ ແລະ ຕົ້ນໄມ້ທີ່ຍັງເປັນເບ້ຍ ເພື່ອເຮັດໃຫ້ສະພາບແວດລ້ອມພາຍໃນແຂວງສົດໃສ, ງາມຕາ ແລະ ເຕັມໄປດ້ວຍຄວາມສີຂຽວຂອງທຳມະຊາດ. ທ່ານໄດ້ເຂົ້າໃຈດີເຖິງຄວາມຈຳເປັນຂອງຕົ້ນໄມ້ ທັງໃນດ້ານສິ່ງແວດລ້ອມ, ທັງໃນດ້ານລະບົບນິເວດ, ເພາະວ່າຕົ້ນໄມ້ບໍ່ພຽງແຕ່ຊ່ວຍດູດຊຶມກາດກາກໂບນິກ ແລະ ຜະລິດອົກຊີເຈນ ເພື່ອຄຸນນະພາບອາກາດທີ່ດີໃຫ້ແກ່ຊຸມຊົນ, ຫາກແຕ່ຍັງເປັນທີ່ອາໄສ ແລະ ແຫຼ່ງອາຫານຂອງສັດນ້ອຍ, ສັດໃຫຍ່ນານາຊະນິດ. ພ້ອມດຽວກັນນັ້ນ, ຍັງເປັນການປະດັບທຳມະຊາດທີ່ເຮັດໃຫ້ສະພາບທົ່ວໄປຂອງພື້ນທີ່ສາທາລະນະ, ສຳນັກງານ, ສະຖາບັນການສຶກສາ ຕະຫຼອດຮອດຊຸມຊົນ ແລະ ໝູ່ບ້ານ ມີຄວາມຊຸ່ມຊື່ນງາມຕາ, ໃຫ້ຄວາມຮູ້ສຶກຜ່ອນຄາຍ ແລະ ໃກ້ຊິດທຳມະຊາດ. ດ້ວຍເຫດນັ້ນ, ໃນວັນທີ 24 ມິຖຸນາ 2026 ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ໄດ້ນຳພາຄະນະນຳຂັ້ນແຂວງ ພ້ອມດ້ວຍຜູ້ຕາງໜ້າພະແນກການຕ່າງໆ ລົງປະຕິບັດກິດຈະກຳປູກຕົ້ນໄມ້ ຮ່ວມກັບທ່ານ ສີໂທ ທໍລະທາ ກຳມະການພັກແຂວງ, ເລຂາຄະນະພັກເມືອງຈຳພອນ ພ້ອມຄະນະ ແລະ ອຳນາດການປົກຄອງບ້ານໜອງລຳຈັນ ໂດຍໄດ້ເລືອກເອົາພື້ນທີ່ສອງຂອບທາງຍ່າງໃນເດີ່ນວັດຈັນທະສາໂລ ບ້ານໜອງລຳຈັນ ເປັນສະຖານທີ່ດຳເນີນກິດຈະກຳໃນຄັ້ງນີ້. ໃນກິດຈະກຳດັ່ງກ່າວໄດ້ທຳການປູກຕົ້ນໄມ້ທີ່ໃຫຍ່ແລ້ວ ລວມທັງໝົດ 13 ຕົ້ນ ເປັນມູນຄ່າ 60 ກວ່າລ້ານກີບ, ປະກອບດ້ວຍຕົ້ນໄຮ, ຕົ້ນໄຊ ແລະ ຕົ້ນຄໍ້, ເຊິ່ງເປັນຕົ້ນໄມ້ທີ່ຄຸ້ນເຄີຍໃນວັດທະນະທຳ ແລະ ລະບົບນິເວດທ້ອງຖິ່ນ. ໂດຍການຄັດເລືອກສາຍພັນດັ່ງກ່າວ ສະທ້ອນໃຫ້ເຫັນເຖິງຈຸດປະສົງຫຼາຍດ້ານ, ທັງເພື່ອສ້າງຮົ່ມ, ສ້າງປະໂຫຍດໃຫ້ວັດ, ເຮັດໃຫ້ສະພາບແວດລ້ອມພາຍໃນວັດມີຄວາມສະດວກໜ້າຢ້ຽມຢາມ ແລະ ຜ່ອນຄາຍ. ທັງໝາກຂອງຕົ້ນໄມ້ດັ່ງກ່າວຍັງເປັນອາຫານໃຫ້ແກ່ສັດປ່ານ້ອຍໃຫຍ່, ບໍ່ວ່າຈະເປັນນົກ, ໜູ, ກະຮອກ, ກະແຕ ແລະ ສັດທີ່ມີຊີວິດຊະນິດອື່ນໆ, ຊ່ວຍຟື້ນຟູ ແລະ ສ້າງຄວາມສົມດຸນໃຫ້ລະບົບນິເວດທ້ອງຖິ່ນ. ວັດຈັນທະສາໂລ ບ້ານໜອງລຳຈັນນີ້ ມີຄວາມສຳຄັນທາງປະຫວັດສາດ ແລະ ເປັນວັດທະນະທຳຢ່າງຍິ່ງ, ຍ້ອນວ່າເປັນສະຖານທີ່ເກັບຮັກສາໜັງສືຜູກໃບລານ, ເຊິ່ງເປັນມໍລະດົກທາງດ້ານປັນຍາ ແລະ ວັດທະນະທຳທີ່ຫາຍາກລະດັບຊາດ, ມີຄຸນຄ່າທາງດ້ານອັກສອນສາດ, ສາສະໜາ ແລະ ຮີດຄອງປະເພນີ ທີ່ຕ້ອງໄດ້ຮັບການຈັດການ ແລະ ການດູແລຮັກສາຢ່າງເປັນລະບົບ. ດ້ວຍເຫດນັ້ນ, ການປູກຕົ້ນໄມ້ຄັ້ງນີ້ຈຶ່ງບໍ່ພຽງແຕ່ເປັນການຊ່ວຍເພີ່ມຄວາມງາມໃຫ້ພື້ນທີ່ທາງດ້ານກາຍະພາບເທົ່ານັ້ນ, ຫາກແຕ່ຍັງສະທ້ອນຄວາມໃສ່ໃຈຂອງຜູ້ນຳຕໍ່ການປົກປັກຮັກສາ ແລະ ສະຖາບັນທາງວັດທະນະທຳໃຫ້ດຳລົງຢູ່ໄດ້ຢ່າງຍືນຍົງ. ການຊຸກຍູ້ ແລະ ການຝາກແນວຄວາມຄິດດ້ານການອະນຸລັກ ພ້ອມທັງການໃຫ້ຄວາມສຳຄັນກັບຕົ້ນໄມ້ທີ່ຍັງເປັນເບ້ຍ, ໂດຍຮຽກຮ້ອງໃຫ້ມີການເຮັດຮົ້ວ ຫຼື ສ້າງສວນທີ່ສຳນັກງານລັດ, ສະຖາບັນການສຶກສາ ແລະ ຊຸມຊົນໝູ່ບ້ານ, ລ້ວນແຕ່ສະທ້ອນໃຫ້ເຫັນວ່າ ທ່ານ ບຸນໂຈມ ອຸບົນປະເສີດ ມີວິໄສທັດທີ່ຍາວໄກ, ໃສ່ໃຈຕໍ່ທຳມະຊາດ ເພື່ອເປັນປະໂຫຍດໃນອະນາຄົດ. ທ່ານຈຶ່ງຮຽກຮ້ອງໃຫ້ທຸກຂະແໜງການ, ທຸກໜ່ວຍງານ, ລວມໄປເຖິງປະຊາຊົນ ຮ່ວມກັນຜັນຂະຫຍາຍເອົາໃຈໃສ່ປູກ ແລະ ປົກປັກຮັກສາຕົ້ນໄມ້ໃຫ້ໃຫຍ່ຂຶ້ນ, ສ້າງສະພາບແວດລ້ອມທີ່ດີ, ສ້າງເມືອງທີ່ສະອາດ, ເປັນການຊ່ວຍຮັກສາ ແລະ ຄຸ້ມຄອງສະພາບແວດລ້ອມໃຫ້ມີຄວາມຍືນຍົງ ຕາມທິດດຳເນີນຂອງນະໂຍບາຍພາກລັດ.